ອັນນີ້ຄືນ້ອງທາດພະນົມເນາະພີ່ນ້ອງ ດິນທີ່ເພິ່ນເອົາໄປກໍ່ຢູ່ນະຄອນພະນົມນະ ມັນເຫຼືອແລ້ວ ເພິ່ນເອົາມາກໍ່ຢູ່ລາວ. ນີ້ຕຳນານບ້ານນາວາງ ບ້ານບຸງນາວາງ ດິນອັນດຽວກັນ ທີ່ສະໄໝຕະກີ້ເນາະ ກໍ່ນະ ນີ້ນະ ຢູ່ປະເທດລາວ. ອໍ ບັນຍາກາດຮ້ອນອີ່ຫຼີ. ລັບອາສົມ ລັບເສຍເລີຍ. ພີ່ນ້ອງ ເອົາ ເອົາ. ນີ້ກໍຊິເປັນແມ່ນ້ຳເຊ ແມ່ນ້ຳເຊ ເຊລົງໄປ ໄຫຼລົງຖືກກັບຂອງນະພີ່ນ້ອງ ນ້ຳເຊ ມັນໄຫຼໄປພຸ້ນ ລົງໄປບ້ານຄໍຕະຂາມນະ. ເຮັດກັນເຈື່ອນ ກັນເຈື່ອນ ກັນເຈື່ອນນະ ເຮັດກັນເຈື່ອນພີ່ນ້ອງ. ເຮັດກັນເຈື່ອນເນາະ. ອັນນີ້ກໍ ອັນນີ້ຊິເປັນໂບດເກົ່າ ໂບດປັ້ນ ໂບດປັ້ນ ອັນນີ້ເປັນໂບດເກົ່າແຕ່ສະໄໝນັ້ນແຫຼະພີ່ນ້ອງ. ນີ້ເປັນຮູບປັ້ນ ຮູບປັ້ນສະໄໝຕະກີ້ ແລ້ວຂີ້ດິນປັ້ນເນາະນີ້. ປັ້ນມືເຮັດເອົາເອງເລີຍນີ້. ນີ້ກໍຊິຫຼາຍ ຫຼາຍປີນີ້ແຕ່ເນາະ ຫໍແຈກນີ້ ທ່າແຂກ. ນີ້ກໍຈະເປັນເພິ່ນປັ້ນເອົາສະໄໝຕະກີ້ເລີຍພີ່ນ້ອງ. ນີ້ ຕະກີ້ກ່ອນຈັກປີເລີຍນີ້. ນີ້ກໍຈະເປັນໄມ້ຂະຍູງ ຕ້ອງເປັນພະຍານາກ ໄມ້ຂະຍູງ. ຕົງນີ້ພະຍານາກ ພະຍານາກ ພະຍານາກພີ່ນ້ອງ. ພະຍານາກຂຶ້ນມາຈາກເຊ ຂຶ້ນມາຈາກເຊເດ້ນີ້. ນີ້ພະຍານາກຂຶ້ນມາຈາກເຊ ໂອ້ ລົງໄປເຊ ໂອ້ ໃຫຍ່ພີ່ນ້ອງເອີຍ ສວຍງາມອີ່ຫຼີ. ນາກຂຽວພະຍາດທອງ ຂອງບູຊາຖວາຍເພິ່ນ. ເອົາ ໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ ເປັນກຳລັງໃຈໃຫ້ແດ່. ມາຖ່າຍເບິ່ງເດ້.